ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາຊື້ຫຸ້ນໃຫ້ເບິ່ງວ່າທຸກຄັ້ງທີ່ຂ້າພະເຈົ້າຊື້ຫຸ້ນນັ້ນ ຂ້າພະເຈົ້າຈະເຮັດແນວໃດເນາະ. ອັນດັບແລກໃຫ້ເຮົາສຶກສາພື້ນຖານຂອງຫຸ້ນກ່ອນ ວ່າຫຸ້ນນີ້ເຮັດກ່ຽວກັບຫຍັງ, ມີແນວໂນ້ມໃນອະນາຄົດດີບໍ່, ມີຄູ່ແຂ່ງບໍລິສັດໃດແດ່ ແລະ ສຶກສາກ່ຽວກັບການເງິນຂອງບໍລິສັດຫຸ້ນນີ້ນຳ ວ່າມັນດີຫຼືບໍ່ດີ, ເຮົາຮັບຄວາມສ່ຽງໄດ້ບໍ່. ໃນທີ່ນີ້ຂ້າພະເຈົ້າຈະມາຊື້ຫຸ້ນ PRCT ຕົວນີ້ເນາະ. ຕອນນີ້ລາຄາຫຸ້ນຢູ່ທີ່ 34 ຫຼຽນ, ແຕ່ວ່າກ່ອນໜ້ານີ້ລາຄາຫຸ້ນເຄີຍຂຶ້ນຢູ່ທີ່ປະມານ 103 ຫຼຽນ, ແຕ່ວ່າໃນທີ່ນີ້ມັນລົງມາຖືວ່າຫຼາຍເຕີບ, ຂ້າພະເຈົ້າກໍເລີຍຈະຊື້ຫຸ້ນນີ້ເນາະ ເພາະວ່າມັກກ່ຽວກັບຫຸ່ນຍົນຜ່າຕັດ. ກົດໄປທີ່ Buy ເນາະ ເພາະວ່າເຮົາຈະຊື້. ສັງເກດວ່າເງິນສົດຂອງຂ້າພະເຈົ້າມີຢູ່ 360 ຫຼຽນ. ໃນທີ່ນີ້ຂ້າພະເຈົ້າຈະຊື້ 10 ຫຸ້ນ ໃນລາຄາປັດຈຸບັນຕອນນີ້ 34.17 ເນາະ, ແຕ່ວ່າຂ້າພະເຈົ້າຈະຊື້ໃນລາຄາ 34 ຫຼຽນ, ແຕ່ກໍຕັ້ງເປັນ Limit Order ເນາະ ເພາະວ່າບໍ່ຢາກໄດ້ລາຄາຕະຫຼາດ, ແຕ່ວ່າຢາກໄດ້ລາຄາທີ່ເຮົາຢາກໄດ້ເນາະ. ເຊັ່ນວ່າຢາກໄດ້ລາຄາ 34 ກໍຕ້ອງຖ້າໃຫ້ມັນລົງມາລາຄາ 34 ຫຼຽນ. ຖ້າມັນບໍ່ລົງມາ ສະແດງວ່າເຮົາບໍ່ໄດ້, ແຕ່ວ່າຂ້າພະເຈົ້າເຊື່ອວ່າມັນຕ້ອງລົງມາໃນຕອນທີ່ເຮົານອນເນາະ, ເພາະວ່າກາງຄືນເຮົານອນເດ້, ເຮົາບໍ່ຮູ້ວ່າມັນຈະລົງມາ ຫຼື ມັນຈະຂຶ້ນຫັ້ນນະ. ແຕ່ວ່າສ່ວນຫຼາຍແລ້ວ ເຮົາສາມາດຕັ້ງລາຄາໄດ້ ແລ້ວກະປ່ອຍໃຫ້ມັນລົງມາ. ຈາກນັ້ນຖ້າຮອດລາຄາ 34 ປັບ ມັນກະຈະແມັດກັນ, ເຮົາກະຈະໄດ້ຫຸ້ນເນາະ. ກະມີແຕ່ຕັ້ງລາຄາຊື້ໄວ້, ຫຼັງຈາກນັ້ນກະຖ້າຕື່ນມື້ອື່ນ, ຖ້າວ່າມັນແມັດກັນ ສະແດງວ່າເຮົາໄດ້, ຖ້າວ່າລາຄາມັນບໍ່ລົງມາ ເຮົາກະບໍ່ໄດ້ເນາະ. ເອົາ ກໍຖືວ່າຊື້ຂາຍສຳເລັດ. ຈະເຫັນໄດ້ວ່າເມື່ອວານນີ້ຂ້າພະເຈົ້າກໍຊື້ເນາະ ໃນລາຄາ 34.30 ແຕ່ວ່າມັນບໍ່ລົງມາ. ກໍເລີຍວ່າມື້ນີ້ກໍມາຊື້ອີກຄືເກົ່າ. ນີ້ກໍແມ່ນພອດຂອງຂ້າພະເຈົ້າເນາະ. ຕອນນີ້ພອດກໍ 9,000 ຫຼຽນເນາະ 9,100 ແລ້ວກໍກຳໄລກໍ 4,200 ເນາະ. ມາທຽບເປັນເປີເຊັນ ຕອນນີ້ພອດຂອງຂ້າພະເຈົ້າອີກໜ້ອຍດຽວກໍຊິຮອດ 100 ເປີເຊັນແລ້ວເນາະ. ຄັນຂຶ້ນຮອດ 100 ເປີເຊັນນີ້ ສະແດງວ່າຂ້າພະເຈົ້າໄດ້ທຶນຄືນທັງເບິດ ຖ້າຫາກວ່າເຮົາຂາຍຫຸ້ນຫັ້ນນະ. ນີ້ກໍຄືພອດລວມ, ແຕ່ວ່າຂ້າພະເຈົ້າບໍ່ຂາຍເນາະ, ຫຸ້ນຕົວນີ້ຂ້າພະເຈົ້າຈະຖືຍາວ. ຖ້າຂ້າພະເຈົ້າຂາຍກໍສະແດງວ່າ 4,200 ຫຼຽນບ່ອນນີ້ ມັນຈະແລ່ນເຂົ້າພອດທັນທີເນາະ. ກໍຖືວ່າລໍຖ້າມື້ອື່ນ ຫຼືວ່າຊ່ວງເດິກ ຖ້າຫາກວ່າເຮົາຕື່ນຂຶ້ນມາ ເຮົາກໍສາມາດເຂົ້າພອດເບິ່ງໄດ້ວ່າມັນແມັດກັນລະບໍ່ ຫຼືວ່າບໍ່ໄດ້ແມັດ. ຫຸ້ນທີ່ watchlist ໄວ້ກໍຄືຫຸ້ນທີ່ຂ້າພະເຈົ້າສົນໃຈເນາະ, ແຕ່ວ່າໜ້ອຍທີ່ຈະເຫັນມັນລົງມາແຮງເທົ່າ PRCT ຕົວນີ້ເນາະ. ນີ້ມັນກໍເລີ່ມຂຶ້ນແລ້ວເດ້, ຈາກທີ່ເຄີຍຂຶ້ນລາຄາສູງສຸດ 100 ກວ່າຫຼຽນ, ແຕ່ວ່າລົງມາເຫຼືອ 34 ຫຼຽນ, ຖືວ່າລົງມາຫຼາຍ. ຄົນອື່ນຂາຍຖິ້ມ ເຮົາເຂົ້າຊື້ໄດ້ລາຄາປີ 2023 ເນາະ, ກໍຖືວ່າດີ ຖ້າວ່າເຮົາໄດ້ ແລະ ມັນຂຶ້ນ. ຖ້າວ່າມັນບໍ່ຂຶ້ນ ມັນກໍບໍ່ດີ, ແຕ່ວ່າເຮົາກໍຮັບຄວາມສ່ຽງໄດ້. ຕອນນີ້ກໍເປັນເຊົ້າມື້ໃໝ່, ບັດນີ້ເຮົາຈະລອງເຂົ້າໄປເບິ່ງວ່າເຮົາໄດ້ຫຸ້ນແລ້ວບໍ່. ຈາກທີ່ເຫັນຢູ່ໜ້າພອດໂຟລິໂອ ຕອນນີ້ເຮົາໄດ້ຫຸ້ນແລ້ວເນາະ. ລາຄາຫຸ້ນຕອນນີ້ກໍຂຶ້ນມາຈາກ 34 ຈຸດປາຍໜ້ອຍໜຶ່ງ, ຕອນນີ້ກໍລາຄາປັດຈຸບັນກໍແມ່ນ 34.84 ແລະ ລາຄາທີ່ຂ້າພະເຈົ້າໄດ້ກໍຄື 34.60 ເພາະວ່າມື້ຄືນນີ້ຂ້າພະເຈົ້າຕື່ນຂຶ້ນມາ ແລ້ວກໍຕັ້ງຊື້ຢູ່ທີ່ລາຄາ 34.50 ເນາະ, ເພາະວ່າຢ້ານມັນບໍ່ລົງມາຮອດ 34 ຂ້າພະເຈົ້າກໍເລີຍຕັ້ງລາຄາໃໝ່. ມາເບິ່ງຢູ່ທີ່ watchlist ເຮົາຈະເຫັນຕອນນີ້ເຮົາໄດ້ຫຸ້ນແລ້ວເນາະ 10 ຫຸ້ນ. ແລ້ວກະກຳໄລຕອນນີ້ກະກຳໄລຢູ່ 4 ຫຼຽນ. ນີ້ກະແມ່ນວິທີການຊື້ຫຸ້ນຂອງຂ້າພະເຈົ້າເນາະ. ຂໍຂອບໃຈ.